ຊິມາຕອນຫຍ້າໝາກມ່ວງເນາະ ຕອນກິ່ງໝາກມ່ວງ. ໃຫ້ເຮົາຈະເລືອກຫຍ້າເລືອກກິ່ງມັນຊະກ່ອນ ວ່າຊິເອົາໂຕໃດ ໂຕໃດມັນຈະອອກຜົນ. ໄດ້ໂຕນີ້ແຫຼະ ສົມຄວນແຫຼະ. ເຮົາຈະມາກັນຂໍ້ມັນເນາະ ກັນສອງຂ້າງ ຂ້າງລຸ່ມຂ້າງເທິງເນາະ. ກັນແລ້ວເຮົາຈະມາຂູດອອກເນາະ. ເຮົາຈະມາປອກເອົາເບິດເນາະ ຈົ່ງເຫຼືອແຕ່ແກ່ນທາງໃນມັນໄວ້ ສອງຂ້າງມັນຈະປອກອອກເບິດເລີຍ. ມາເບິ່ງຂ້າງນີ້ ເບິ່ງຂ້າງນີ້ແຫຼະ. ປາດສອງເບື້ອງ ເບື້ອງເທິງ ແລ້ວກໍໃສ່ເລັບມືປອກເປືອກອອກມາ ແລ້ວກໍເອົາສັນມີດ ໃສ່ທັງສັນມັນ ໃສ່ສັນມີດຂູດເນື້ອເມືອກມັນອອກ ແລ້ວກໍໄດ້ພີ່ນ້ອງ. ຂໍອະນຸຍາດຕອນໝາກມ່ວງຄືກັນກັບຕອນພືດທົ່ວໄປເນາະ ງ່າຍໆ ຫ້າມເອົາມືຈັບໄປຈັບມາ ເພາະຢ້ານມືເຮົາມີເຊື້ອໂລກເນາະ. ເຮົາມີແຕ່ເອົາສັນຜ່າ ສັນມີດຂອງເຮົາຂູດລົງ ແລ້ວເຮົາກໍໄດ້ ເອົາ ອັນນີ້ກໍໂອເຄ ເອົາຍອໝາກພ້າວມາປາດເນາະ. ແລ້ວເຮົາກໍມາຫໍ່ເນາະ. ໃຊ້ເວລາປະມານເດືອນກວ່າໆ ກໍເປັນຮາກແລ້ວ ຕອນງ່າຍເຮືອນ. ຕົວນີ້ກໍຊິຖ້າຕອນມາຄືກັນ ດຽວມາຕອນຕໍ່ ເພາະວ່າມັນເປັນພັນດີ ໝາກມັນກິນແຊບຫຼາຍ ກອບດີ ກໍເລີຍຕິດໃຈຊິຂະຫຍາຍຕໍ່ໄປ. ສຳເລັດແລ້ວບັດນີ້. ເອົາ ກໍຖືວ່າຈົບຄລິບພີ່ນ້ອງ. ຂອບຄຸນຂອບໃຈ ຢ່າລືມກົດຕິດຕາມ ກົດໄລ ກົດຕິດຕາມເນາະ ຫຼືວ່າກົດກະດິ່ງເພື່ອແຈ້ງເຕືອນ ແລະ ກໍເປັນກຳລັງໃຈໃຫ້ຜູ້ເຮັດຄລິບໃໝ່ໆນີ້ຕໍ່ໄປອີກ.